ຍາມຄ່ອຍຄ່ຳລົງແລງພີ່ນ້ອງເນາະ. ຕອນນີ້ສະນີກໍຍັງນັ່ງຢູ່ຮ້ານພີ່ນ້ອງເອີຍເນາະ ນີ້ ນັ່ງຢູ່ຮ້ານພີ່ນ້ອງເນາະ ຕອນຍາມສີແລງໆ ພີ່ນ້ອງເອີຍເນາະ. ວ່າຊິໄປຫາທາງນ້ອງໄມ ແລ້ວກໍນ້ອງນ້ອຍພີ່ນ້ອງເນາະ ແຕ່ບໍ່ຮູ້ວ່າເພິ່ນຊິຢູ່ເຮືອນບໍ່ເນາະ ເພິ່ນມາແລ້ວເພິ່ນຈະຂາຍນ້ຳໝູກນ້ຳມັນພີ່ນ້ອງເອີຍເນາະ. ນ້ອງນ້ອຍກໍໄປຮັບຈ້າງຮັບບາຍນີ້ແຫຼະພີ່ນ້ອງເນາະ ຍາມມັນຕົ້ນ ຍາມອັນນີ້ເພິ່ນກໍຕ້ອງໄດ້ໄປຮັບຈ້າງສີມັນ ຫຼືວ່າຫຼົກມັນພີ່ນ້ອງເນາະ. ແຕ່ຊິພົບພໍ້ເພິ່ນບໍ່ມື້ນີ້ເນາະ ສະນິດກໍບໍ່ທັນໄດ້ໄປຫາເພິ່ນເນາະ ກຳລັງວ່າຊິພາກັນໄປນີ້ແຫຼະກັບສາວໜູນາພີ່ນ້ອງເອີຍເນາະ ວ່າຊິເອົາເຄື່ອງໄປຝາກໄປຕ້ອນເພິ່ນນີ້ແຫຼະເນາະ ເປັນຖົງຢາງຊີບ ສະນິດເຮັດພີ່ນ້ອງເນາະ. ມາ ພໍ່ບຸນເພິ່ນຝາກມາໃຫ້ເປັນຈຳນວນເງິນພີ່ນ້ອງເນາະ ແຕ່ວ່າເພິ່ນວ່າເຮັດຈັ່ງໃດກໍໄດ້ເນາະ ທີ່ວ່າຈຳນວນເງິນທີ່ວ່າພໍ່ຝາກໃຫ້ ແຕ່ສະນິດຊິເອົາຊື້ແບບທີ່ວ່າຈຳເປັນພີ່ນ້ອງເອີຍເນາະ ໃຊ້ຈ່າຍໃນຄອບຄົວເນາະ ໃນການກິນການໃຊ້ນີ້ແຫຼະເນາະ ຊິເປັນເກືອ ປາແດກ ແປ້ງນົວນີ້ແຫຼະພີ່ນ້ອງເອີຍເນາະ ໃຫ້ໄປທາງນ້ອງໄມນ້ອງນ້ອຍເພິ່ນພີ່ນ້ອງເນາະ ພໍເພິ່ນໄດ້ຈຸນເຈືອໃນການກິນການໃຊ້ນີ້ແຫຼະພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງເນາະ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ວ່າຊິໄປກັບເອື້ອຍພີ່ນ້ອງເນາະ ເອື້ອຍສາວໜູນາພີ່ນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີເອື້ອຍໜູນາ. ໂດຍ ສະບາຍດີເນາະ ໂດຍ FC ພໍ່ແມ່ພີ່ນ້ອງ ລຸງປ້າອາວອາ ສະບາຍດີເດີ ເບິດສູ່ຜູ້ສູ່ຄົນ FC ນ້ອງສາວນິດ. ໂດຍ ໄປກັບເອື້ອຍໜູນາເພິ່ນພີ່ນ້ອງເນາະ ວ່າຊິພົບຊິພໍ້ບໍ່ທາງນ້ອງໄມພີ່ນ້ອງເອີຍເນາະ. ຕອນນີ້ກໍຄ່ຳແລ້ວ ເພິ່ນກໍຍັງຊິຂາຍນ້ຳໝູກນ້ຳມັນຢູ່ບໍ່ ເພິ່ນວ່າຊິເລີກປະມານ 6 ໂມງໃດ໋. ນີ້ຈັກໂມງລະສາວໜູນາ? 6 ໂມງ. 6 ໂມງແລ້ວບໍ່? 6 ໂມງແມ່ນແຫຼະ 6 ໂມງ. 6 ໂມງແລ້ວພີ່ນ້ອງເນາະ ບາງທີນ້ອງເພິ່ນກໍຊິມາແລ້ວບໍ່ຈັກເນາະ. ໄປ ເຮົາໄປກັນເລີຍພີ່ນ້ອງເອີຍເນາະ ຊິພາກັນຍ່າງໄປນີ້ແຫຼະພີ່ນ້ອງເອີຍເນາະ ພວກຄັກຢາກນີ້ແຫຼະ. ເພາະວ່າບ້ານທາງນ້ອງໄມກະ ໄປພີ່ນ້ອງ ໄປກັບພີ່ໜູນາ. ສະບາຍດີອີກຄັ້ງເດີ. ໂດຍ ໄປ ກຳລັງຊິພາກັນຍ່າງໄປເນາະ. ໜູນາເພິ່ນກໍຄົນຈົບຄົນງາມຢູ່ໄດ໋ພີ່ນ້ອງ ຫຸ່ນດີນີ້ເນາະ. ໂດຍ ສອງເອື້ອຍສອງນ້ອງພີ່ນ້ອງ ຫຸ່ນອວບໆແດ່ເພິ່ນກໍໄດ້. ໂອ້ຍ ໄປຕິດນ້ຳໜັກມື້ນີ້ 73 ໂລ. ມາ ລອງທົດສອບເບິ່ງວ່ານ້ຳໜັກເຈົ້າຂອງຈັກໂລດຽວນີ້. ໂດຍ ເຊີພີ່ນ້ອງ ຍາມແລງຈັ່ງຊີ້ກໍລົດຫຼາຍຄືກັນນະພີ່ນ້ອງເອີຍເນາະ ທາງເຂດນອກເຮົາກໍໄດ້. ຊົມວິວຍາມແລງ ພາບຍາມແລງທີ່ເຂດ ລາວໃຕ້ ເຂດລາວໃຕ້ ເຂດບ້ານນອກຊົນນະບົດພີ່ນ້ອງເນາະ. ບ້ານສະໜິດຢູ່ບ້ານນອກນະພີ່ນ້ອງເອີຍເນາະ. ຕະຫຼາດຕະເລກະບໍ່ມີພີ່ນ້ອງເນາະ ຕ້ອງໄດ້ເດີນ ຫຼືວ່າຕ້ອງໄດ້ ຕະຫຼາດຕະເລເນາະ. ແມ່ນ ຕ້ອງໄດ້ຂີ່ລົດໄປເນາະ ຂຶ້ນທ່າແຕງກະ ຄັນໄປຊື້ເຄື່ອງຊື້ຫຍັງກະລະດັບ 10 ປາຍກິໂລພຸ້ນແຫຼະພີ່ນ້ອງເອີຍເນາະ ຈຶ່ງຮອດບ້ານທາງບ່າວອານົງພີ່ນ້ອງເນາະ. ເຊີ ມື້ນີ້ທ້ອງຟ້າກໍຄືຢາກອັນນີ້ແດ່ເນາະ ສາວໜູນາ. ໂດຍ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ພີ່ນ້ອງເອີຍ. ໂດຍ ບັນຍາກາດກະຮ້ອນໆໜາວໆເນາະ. ຍ່າງໄປທາງນັ້ນພີ່ນ້ອງເອີຍເນາະ. ຈັ່ງໃດ ວ່າເພິ່ນເຮັດຫຍັງກັນ ສາວໜູນາ. ເຮັດຫຍັງອັນນັ້ນ? ເດ້ ເບິ່ງພໍ່ນ້ອງໄມເພິ່ນເຮັດຫຍັງພີ່ນ້ອງເນາະ. ໄປ ຍ່າງເຂົ້າໄປຫາ ໄປຖາມເພິ່ນເລີຍເນາະ ເຮັດຫຍັງອັນນັ້ນ? ແປງລົດຕິບໍ? ແປງລົດແຕ່ວ່າຊັ້ນນະ. ແມ່ນ ແມ່ນບໍ່? ໜ້າຈະແປງ ປ່ຽນສາຍລົດຕິ ປ່ຽນສາຍລົດບໍ່? ໂອ້ ພໍ່ນ້ອງໄມເພິ່ນພີ່ນ້ອງ ສະບາຍດີເດີ. ສະບາຍດີ FC. ໂດຍ ໂດຍ ສະບາຍດີ. ເຮັດຫຍັງອັນນັ້ນ? ແກ້ໄຂໃຫ້ນີ້ນະ. ໂອ້ ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍ. ເດີນທາງ ຫານ້ອງໄມ້ໄທບໍ່? ໂດຍ. ນ້ອງໄມ້ຈັກມັນໄປໃສແຫຼະ? ມາແລ້ວບໍ່ ຕາຂາຍນ້ຳມັນຫັ້ນ? ຂາຍໃຫ້ອີນ້ອຍຂາຍ. ເອີ ມື້ນີ້ນ້ອງນ້ອຍເພິ່ນໄປຂາຍບໍ່? ແກ້ຄວາມເດີນທາງສະດວກຄົນເຂົາ. ເອີ ໂດຍ ໂດຍ. ເອີ ພໍ່ກັບແມ່ລູກອ່ອນເຂົາ. ງົບມືດຕື້ໆຢູ່ພີ່ນ້ອງເອີຍນະ. ໄຟກໍບໍ່ມີນະ ມັນຂາດດອກ ມັນຕ້ອງຊື້. ເອີ ສາຍໄຟກໍຂາດອີກ. ເອີ ອັນນີ້ເຂົາກໍຢືມໂຄມເບິ່ງເຂົາ. ໂດຍ ໂດຍ. ເມືອບ້ານໂພນພຸ້ນ ມາຢູ່ເມືອງກະລຶມ ຈຶ່ງບອກລາວ. ເອີ ມາແຕ່ບ້ານໂກງ. ມາແຕ່ບ້ານໂກງ. ເອີ ຊິເມືອໃສ ເມືອກະລຶມພຸ້ນບໍ່ ບ່າວ? ລາວຄົນລາວຢູ່ດອກ ຄົນຢູ່ສາລະວັນ. ເອີ ຊິເມືອບ້ານໂພນ. ເອີ ໂດຍ ໂດຍ. ເພາະວ່າເຮັດໄປແລ້ວ ເຮັດໄປແກ້ໄຂເຂົາແດ່ລະວ່າ. ໂດຍ. ເອີ ເຂົາລອງລົງ ເຂົາລອງລົງ ອ້າວແນ່ ຍັງບໍ່ທັນເວລາ. ໂດຍ. ໂດນລົດເມຕາອີກ ແກ້ໄຂໃຫ້ເດັກຄົນຊ່ວຍເຫຼືອກັນ ໃນລູກນ້ອຍ ລູກສາວ. ໂດຍ ໂດຍ. ໂອ້ ພໍ່ນ້ອງໄມ້ ພີ່ນ້ອງເອີຍເນາະ ເພິ່ນແປງລົດໃຫ້ລູກຄ້ານີ້ແຫຼະ ເພິ່ນຊິເດີນທາງເນາະ. ເອີ ເພິ່ນກໍພໍໄດ້ຈຸນເຈືອຊ່ອຍໃນຄອບຄົວນີ້ແຫຼະ ພີ່ນ້ອງເອີຍເນາະ. ເອີ ວ່າຊິພໍໄດ້ຊື້ປາແດກແປ້ງນົວເນາະ ວຽກເສີມ ພີ່ນ້ອງເອີຍເນາະ. ໄປ ໄປຫາທາງນ້ອງໄມ້ເລີຍ ສາວໜູນາ. ໂດຍ ໄປກ່ອນເດີພໍ່ເດີ ທັງພໍ່ທັງອ້າຍໄດ້ບັດນີ້ເນາະ ສະໜິດກໍເອີ້ນ. ໂດຍ. ສາວໜູນາ ຄືວ່າມືດຕື້ໆ ຄືມືດຕື້ໆຢູ່ ນ້ອງໄມ້. ເອີ ກໍແນວວ່າ ເພິ່ນມາແລ້ວພີ່ນ້ອງເອີຍເນາະ. ສະໜິດມາຮອດເຮືອນເມື່ອກີ້ກໍບໍ່ພໍ້ເພິ່ນ. ວ້າ ເອົາຫຍັງມາພີ່ນ້ອງເອີຍ ມາລົງຕຸງຕິງ. ປ້າໂທ້ພີ່ນ້ອງ. ທີມງານສາມສາວເນາະ. ຢຸດ ມາແຕ່ໃສ? ມາເອົາເຟືອງ. ມາແຕ່ເອົາເຟືອງ. ໂດຍ. ເອີ ສະບາຍດີນ້ອງໄມ້. ໂດຍ ສະບາຍດີ. ສະບາຍດີ. ໂດຍ ນ້ອງຫຍັງນີ້? ນ້ອງຫຼ້າ. ນ້ອງຫຼ້າ. ໂດຍ. ໂອ້ ນ້ອງຫຼ້າ. ນ້ອງສຸລັດ ເຈົ້າກໍໄປນຳໝູ່ອີກ. ເອີ ສະບາຍດີ. ໂດຍ ໂດຍ. ປ້າ ໄປເອົາເຟືອງຢູ່ໃສນີ້ລະ? ຢູ່ຫຼັງບ້ານ. ຮະ? ຢູ່ຫຼັງບ້ານ. ເອົາຢູ່ຫຼັງບ້ານ. ໂດຍ. ເອີ ເອົາເຟືອງຢູ່ຫຼັງບ້ານພີ່ນ້ອງ. ເອົາໄປເຮັດຫຍັງເຟືອງນີ້? ຈູດນານ. ເອົາໄປຈູດນານ. ໂດຍ. ເອີ ສ່ວນໜຶ່ງຊິເອົາໄປຈູດນານ. ໂດຍ. ຈູດນານແລ້ວກໍເຮັດຫຍັງອີກນີ້? ເອົາໄປນັ່ງ. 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 ໂດຍ. ເຮັດໝ່ອງນັ່ງອີກ. ໂດຍ. ປ້າໂທ້ ພີ່ນ້ອງ ຄວາມຄິດດີເດ້. ອັນ ນີ້ນີ້ບໍ່? ໂດຍ. ເຮັດໝ່ອງນັ່ງບໍ່ນີ້ຫະ? ໂດຍ. ເອີ ເບິ່ງ ເບິ່ງ ໂດຍ ສາວໜູນາ ເດ້. ແລ້ວມັນຊິກຽມໃສ່ເຂົ້າດາວນີ້ບໍ່? ໂດຍ. ເອີ ໃສ່ໃນເຂົ້າດາວອີກພີ່ນ້ອງ. ຖືວ່າໄອເດຍເພິ່ນບໍ່ທຳມະດາເນາະ ນ້ອງໃໝ່. ໂດຍ ໂດຍ. ໂດຍ. ນ້ອງສຸລັດກໍໄປນຳອີກ. ສະບາຍດີນ້ອງ. ມາຖ້າ ມາຖ້າກະຊິວ່າດົນກໍບໍ່ດົນໃດ ຄາວໜຶ່ງມາເນາະ. ເອີ ເຫັນພໍ່ນ້ອງໃໝ່ຍັງແປງລົດຢູ່ ຍ່າງເຂົ້າມາ ຫ້ວຍ ເຮັດຫຍັງອີກ ສະໜິດວ່າ. ເອີ ເນາະ ຫຼາຍເຕີບໄດ໋ນີ້ເນາະ. ເຮືອນນ້ອງໃໝ່ເພິ່ນແຄມທາງພີ່ນ້ອງເອີຍເນາະ ລົດກະສວນໄປສວນມາພີ່ນ້ອງ. ນີ້ກະ 6 ໂມງແລ້ວເນາະ ສາວໜູນາ. ແມ່ນ. 6 ໂມງ 6 ໂມງເຄິ່ງແລ້ວເດ້. ໂດຍ ນ້ອງເລີກແຕ່ວຽກແລ້ວບໍ່? ບໍ່ ມື້ນີ້ບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ ປ່ຽນກັນກັບນ້ອງນ້ອຍ. ໂອ້ ປ່ຽນນ້ອງນ້ອຍ. ໂດຍ. ໃຫ້ນ້ອງນ້ອຍໄປແທນ. ໂດຍ. ໂອ້ ມື້ນັ້ນສະໜິດໄປເດ້ພີ່ນ້ອງເນາະ ໄປເຕີມນ້ຳມັນ ແລ້ວໄປເຈີນ້ອງເພິ່ນພີ່ນ້ອງເອີຍເນາະ. ກໍພໍດີບັງເອີນນ້ອງເພິ່ນກໍຂົນເຟືອງຂົນຫຍັງມານີ້ແຫຼະພີ່ນ້ອງເນາະ. ເປັນຫຍັງນ້ອງບໍ່ໄປມື້ນີ້? ມື້ນີ້ຄາອ້ອມຮົ້ວຂະໜານ ໂອ້ ກັບບ່າວເຈັບ. ໂອ້ ລ້ອມຮົ້ວສຳພັນບ່າວເຈັບ. ໂດຍ. ໂອ້ ໂດຍ ໂດຍ ສະໜິດກໍບໍ່ໄດ້ມາພີ່ນ້ອງເອີຍເນາະ ຕິດທຸລະ ເລີຍໃຫ້ທັງບ່າວເຈັບ ແລ້ວກໍນ້ອງໃໝ່ເຮັດຖ້າເນາະ ສາວໜູນາເອີຍ. ແມ່ນ. ໂດຍ ບໍ່ໄດ້ມານຳເພິ່ນພີ່ນ້ອງເນາະ. ນ້ອງໃໝ່ເພິ່ນກໍອັນນີ້ ໄກເຕີບບໍ່ ໝ່ອງໄປເອົາເຟືອງນີ້? ບໍ່ໄກ. ບໍ່ໄກປານໃດ. ບໍ່ໄກປານໃດ. ໂດຍ. ທາງຫຼັງບ້ານນີ້ກໍມີນາເຂົາບໍ່? ມີ. ເອີ ໄກເຕີບເລີຍພີ່ນ້ອງເນາະ ຊົນບ້ານພຸ້ນແຫຼະພີ່ນ້ອງເອີຍເນາະ. ເອົາເຟືອງຊົນບ້ານພຸ້ນ. ໂດຍ. ລົງທຶນຂະໜາດ. ໄກເຕີບເລີຍເນາະ. ໂດຍ ໂດຍ. ໝ່ອງໃດນ້ອງຊິໄປໄວ້ ຍົກໄປໄວ້ໄໝ? ໝ່ອງໃດ? ຢູ່ໃສ? ໄວ້ຢູ່ໃສ? ໄວ້ໂລດແຫຼະ. ເບິ່ງນີ້. ເອີ ໄວ້ໝ່ອງຫັ້ນຫວາ? ນ້ອງລອນລານີ້ ໂດຍ ສ່ຽວຂອງນ້ອງໄມ້ບໍ່? ໝູ່ນ້ອງໄມ້ບໍ່ນີ້? ໂດຍ. ເອີ ພີ່ນ້ອງເອີຍເນາະ ລອນລາ ແຕ່ ປ້າ ໄປເອົາເຄື່ອງຊ່ວຍກັນເນາະ ເນາະ ຢ່າງໃສ່ເຂົ້າດາວເພິ່ນວ່າ ໄປເອົາເຟືອງມາ ພີ່ນ້ອງເອີຍ. ໜຶ້ງແລ້ວບໍ່ ເຂົ້ານ້ຳທຳປາ? ຫຶ? ເຂົ້າອີ່ຫຍັງ? ໜຶ້ງແລ້ວ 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 ໂດຍ. ເອີ ໜຶ້ງແລ້ວເພິ່ນວ່າ ພີ່ນ້ອງເນາະ. ເຮັດວຽກແລ້ວຈັ່ງໄປເອົາອັນນີ້. ໂອ້ ນ້ອງເຮັດວຽກແລ້ວຈັ່ງໄປເອົາເຟືອງ. ໂດຍ. ເອີ ພີ່ນ້ອງເອີຍ ຈົນມືດເນາະ. ໂດຍ. ຈົນມືດຈົນຄ່ຳ ພີ່ນ້ອງເອີຍ. ເຈີ ໃກ້ເດ້ ຈະຖ່າຍບ້ານເພື່ອຊິມາຮອດ. ແມ່ນລະ ຍູ້ໃສ່ລໍ້ອີກ ພີ່ນ້ອງ ຍູ້ໃສ່ລໍ້ ເດ້ ຍູ້ໃສ່ລໍ້ຄັກແນ່ ພີ່ນ້ອງເນາະ. ຍູ້ເຟືອງໃສ່ລໍ້ ຈັກຖ້ຽວນີ້ ກຳລັງຖ້ຽວດຽວນີ້ ແຕ່ວ່າ ກຳລັງຖ້ຽວດຽວ ພໍດີຄ່ຳເລີຍ. ໂອ້ ກຳລັງຖ້ຽວດຽວ. ໂດຍ ສະບາຍດີເດີ ເອື້ອຍໜູນານະ. ໂດຍ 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 ຕາເຊີ ພີ່ນ້ອງ ເຮັດຫຍັງກິນແລງນີ້ ເວົ້ານ້ອງໄມ້? ມື້ນີ້ກໍກິນແຈ່ວຕົ້ມກັບຜັກ. ກິນແຈ່ວຕົ້ມຜັກ. ໂດຍ ນ້ອງເຮັດແລ້ວບໍ່? ບໍ່ທັນເຮັດ. ບໍ່ທັນເຮັດຫວາ? ໂດຍ. ໄປຕິ ໄປເບິ່ງນ້ອງເພິ່ນເຮັດແນວກິນ ໄປ ສາວໜູນາ. ມາແຕ່ຂົນເຟືອງ ພີ່ນ້ອງເນາະ ກັບທີມງານເພິ່ນນີ້ແຫຼະ ໝູ່ຄູ່ເພິ່ນ ພີ່ນ້ອງເອີຍເນາະ. ເອົາ ຄ່ຳຕື້ໆ ພີ່ນ້ອງນະ. ໂດຍ. ມາຮອບແລງ ມາຈໍຜັກເຂົາແລງເດ້. ໄມ້ຊິເຮັດຫຍັງນະນ້ອງໄມ້? ຊິດັງໄຟ. ດັງໄຟ. ໂດຍ. ໂອ້ ໄມ້ນ້ອງເໜັບໃສ່ໝ່ອງອັນນັ້ນ ຄໍເສື້ອເລີຍກໍໄດ້. ໂດຍ ໂດຍ. ຈົນຄ່ຳຈົນມືດ ພີ່ນ້ອງເອີຍເນາະ ນ້ອງເພິ່ນກໍວຽກຫຼາຍຂະໜາດ. ປ້າ ຟືນນ້ອງບໍ່ນີ້? ໂດຍ. ໂອ້ ເອົາດັງເບິ່ງ ສາວນິດຊິເບິ່ງ ພີ່ນ້ອງເອີຍເນາະ. ນ້ອງ ມາຢູ່ນຳກັນເລີຍ ວ່ານຳກັນເລີຍເນາະ. ປ້າໂທ້ ພີ່ນ້ອງ ເມືອງໄດ້ເບິ່ງສາວໜູນາ. ໂດຍ ໂດຍ ປ້າ ກຳລັງມາບໍ່ນີ້ລະ? ໂດຍ. ໂອ້ ພໍ່ໄປເອົາຫັ້ນບໍ່? ແມ່ນ. ເອີ ພີ່ນ້ອງ ນ້ອງນ້ອຍເພິ່ນກຳລັງມາ. ສາວນິດກໍນັ່ງໝ່ອງນີ້ ສາວນິດນັ່ງຕັນປະຕູບໍ່? ໂດຍ ໃຫ້ທາງນ້ອງໄມ້ເພິ່ນດັງໄຟ ນ້ອງນ້ອຍເອີຍ. ນ້ອງໄມ້ເຮັດກິນຖ້ານ້ອງບໍ່ລະບໍ່? ໂດຍ. ດອກໄຟເພິ່ນກະມົວໆແດ່ພີ່ນ້ອງ ສາວນິດກໍມາຄ່ຳເຕີບພີ່ນ້ອງເອີຍ. ປ້າເຊີ ນີ້ເນາະ ເດ້ ນ້ອງເພິ່ນດັງໄຟພີ່ນ້ອງ. ເອົາຫຍັງດັງຫັ້ນລະ? ຢາງ ລົດ ເອົາຢາງລົດ. ໂດຍ. ເອີ ຄິດວ່າໃສ່ໄມ້ແປກຫຍັງ. ນ້ອງນ້ອຍ ບ່າວໂກ້ບໍ່ທັນມາໃຫ້ບໍ່ໄມ້ແປກຫັ້ນ? ຍັງ. ຍັງບໍ່? ໂດຍ. ໂອ້ ເພິ່ນບໍ່ທັນໄດ້ມາເນາະຫຼານເນາະ. ແມ່ນ. ເອີ ບ່າວໂກ້ກໍບໍ່ທັນໄດ້ມາ ເພິ່ນວ່າຊິເອົາໄມ້ແປກມາໃຫ້ນ້ອງນ້ອຍເດ້ພີ່ນ້ອງເອີຍເນາະ. ທາງເຂດສາວນິດບໍ່ມີພີ່ນ້ອງ ໄມ້ແປກເນາະ ຄັນບໍ່ແມ່ນເຂດກະລຶມດັກຈຶງພີ່ນ້ອງເອີຍເນາະ. ຟືນນ້ອງນິດ ນ້ອງນິດ ຟືນນ້ອງໄມ້ພີ່ນ້ອງເນາະ. ສາວນິດກໍວ່າຜິດເວົ້າຖືກ. ໃສ່ໄມ້ແບບນີ້ໂລດບໍ່? ໂດຍ. ຄູ່ເທື່ອ ຄູ່ເທື່ອ. ໄມ້ຟືນນ້ອງເດ ໄປໃສ່ຊະ? ຟືນເບິດແລ້ວ. ຟືນເບິດແລ້ວ. ໂດຍ. ເອີ ເບິ່ງນ້ອງແອມ ສປປ ລາວ ດັງໄຟພີ່ນ້ອງເອີຍເນາະ ຫຼືວ່ານ້ອງໄມ້ພີ່ນ້ອງເນາະ ເປັນຕາແພງເພິ່ນກໍໄດ້ ຕຸມຸຕິມິຢູ່ພີ່ນ້ອງ. ດັງໄຟຊິເຮັດຫຍັງກິນລະ? ຊິຕົ້ມຜັກ. ຕົ້ມຜັກ. ໂດຍ. ເອີ ເກັບແລ້ວບໍ່ຜັກ? ທັນເກັບ ຈັກໜ້ອຍລົງໄປເກັບ. ຈັກໜ້ອຍລົງໄປເກັບ. ໂດຍ. ນ້ອງນ້ອຍໄປມື້ນີ້ເບິດມື້ເລີຍບໍ່? ແມ່ນ. ເອີ ລົງມາພີ້ຕິລະ. ໜຶ່ງຕັກ. ທາງນ້ອງນ້ອຍເພິ່ນ ພີ່ນ້ອງເອີຍເນາະ. ນັ່ງງາມໆຕິລະ ນັ່ງ ໂດຍ ນັ່ງແບບ ໂດຍ ນັ່ງຕອບໝອບຕອບຫຍັງ ເວລາພໍ່ແມ່ FC ເພິ່ນເບິ່ງກໍງາມໂລດ. ໂດຍ ເອີ ແຕ່ເຊົ້າພຸ້ນນັ້ນລະເນາະ. ໂດຍ. ມື້ນີ້ປ່ຽນທາງເອື້ອຍໄມ້ບໍ່? ໂດຍ. ເອີ ເອື້ອຍໄມ້ເພິ່ນກໍຄາຕິດທຸລະນັ້ນລະເນາະ. ເຊົາແລ້ວບໍ່ເປັນໄຂ້? ຍັງ. ຍັງ ເປັນຫວັດແມ່ນບໍ່? ໂດຍ. ໄອເລີຍເມື່ອກີ້ເນາະພີ່ນ້ອງ. ໂພຣກໆເລີຍຢູ່ເມື່ອກີ້ ເປັນຫວັດພີ່ນ້ອງເອີຍ ທາງນ້ອງນ້ອຍເພິ່ນກໍໄດ້ ແຕ່ກໍສູ້ເນາະຫຼານເນາະ. ໂດຍ ເພາະວ່າເພິ່ນກຳລັງໄປເອົາມາເມື່ອກີ້ນີ້ແຫຼະພີ່ນ້ອງເອີຍເນາະ. ທາງເອື້ອຍກະຫາເຮັດກິນເຮັດຢາກຖ້າພີ່ນ້ອງເນາະ. ຄ້າງໝໍ້ໄວ້ອີກຕິບັດນີ້ລະ ດັງໄຟຕິດແລ້ວບໍ່ສ່ຳນະ? ໄດ້ແລ້ວບໍ່ເນາະ? ມັນຍັງຍ່າງຫັ້ນໝົດ. ໂດຍ. ມັນມີຍ່າງ ມັນຊິມິນກິນຍ່າງ. ບໍ່ໄດ້ໃສ່ຖ່ານໃສ່ຫຍັງເນາະຫຼານເນາະ? ບໍ່. ໄດ້ຫຍັງກິນມື້ນີ້ນ້ອງນ້ອຍໄປຂາຍນ້ຳມັນ? ກິນຫຍັງ? ທອດໄຂ່. ກິນທອດໄຂ່. ໂດຍ. ໂອ້ ກິນທອດໄຂ່ພີ່ນ້ອງເອີຍ. ສຽງຫຍັງໂທລະສັບ? ມີຄົນໂທມາບໍ່? ບໍ່. ຄືດັງເລີຍຊະ? ເປີດເອງ. ຮະ? ໂທລະສັບເປີດເອງ. ໂອ້ ລຸ້ນເປີດເອງ ປິດເອງໄດ້ໂລດເນາະ. ໂດຍ. ໂອ້ ໄປຕິ ເກັບຜັກ ຢ່ານ້ອງໄມ້ ຍັງມືດແລ້ວຈັ່ງຊິເອົາ. ໃຫ້ນ້ອງນ້ອຍເພິ່ນເບິ່ງຖ້າເດີ ນ້ອງນ້ອຍເດີ. ໂດຍ. ໂດຍ. ໂອເຄພີ່ນ້ອງ ໂອ້ຍ ຄ່ຳມືດຕື້ໆ ບັດນີ້ພີ່ນ້ອງເນາະ. ສວນຄົວພີ່ນ້ອງ ມາເດີ. ແລ້ວບໍ່ສວນຄົວ ນ້ອງໄມ້ຕອກແລ້ວເບິດແລ້ວບໍ່ທາງນີ້? ຍັງແລ້ວ ຍັງ ຍັງ ໂດຍ. ປາໂທ້ ນ້ອງໄມ້ຢອງເກັບຜັກ ຜັກຫຍັງນີ້ລະ? ຜັກຕິມມິມ. ຫຶ? ຜັກຕິມມິມ. ຜັກຕຳນິນ. ໂດຍ. ໂອ້ ຍອດຜັກຕຳນິນພີ່ນ້ອງ ລວກຜັກ ແລ້ວກໍຕຳແຈ່ວບໍ່? ໂດຍ. ໂອ້ ໂອເຄພີ່ນ້ອງ. ທາງແມ່ນ້ອງໄມ້ກະກົ້ມທາງນັ້ນພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ໂດຍ. ພໍບໍ່ຊັ້ນນະນ້ອງໄມ້? ພໍແລ້ວ. ພໍແລ້ວ. ໂດຍ. ໂອ້ ໄປ ຄັນພໍແລ້ວກໍໄດ້ໄປລວກ ຈົນຄ່ຳຈົນມືດພີ່ນ້ອງເອີຍ. ນ້ອງໄມ້ເພິ່ນກໍເນາະ ວຽກກໍ ໂອ້ ຊ່ວງນີ້ມືດເບິດທີບພີ່ນ້ອງເອີຍເນາະ. ລ້າງຜັກບໍ່ຫະ? ໂດຍ ຮຽບຮ້ອຍເນາະລະເນາະ. ໂດຍ. ນ້ອງໄມ້ເພິ່ນລ້າງຜັກຕຳນິນພີ່ນ້ອງ. ຕຳນິນຫຼືຕຸມນິນ? ຕິມນິມ. ຕຳນິນ. ໂດຍ. ຜັກຕຳນິນພີ່ນ້ອງ. ໝ່ອງອາບໝ່ອງຫຍັງເພິ່ນກໍຢູ່ນີ້ແຫຼະພີ່ນ້ອງເອີຍເນາະ. ໄປ ໄປ ພໍບໍ່ກິນຫັ້ນລະ? ພໍ. ພໍ. ໂດຍ. ພໍພີ່ນ້ອງເອີຍ ເພິ່ນວ່າ. ແຈ້ງຢູ່ບໍ່ມິກ? ແຈ້ງຢູ່. ໂດຍ. ບ່າວມິກເພິ່ນຫາກໍມາພີ່ນ້ອງເອີຍ. ສະບາຍດີເດີບ່າວມິກ. ໂດຍ ສະບາຍດີ. ໂດຍ ພໍ່ແມ່ນ້ອງໄມ້ພີ່ນ້ອງເອີຍເນາະ ແລ້ວກໍບ່າວມິກພີ່ນ້ອງນະ. ສວຍພີ່ນ້ອງ. ມີຫຍັງແດ່ໃສ່? ນ້ອງໄມ້ຊິເຮັດໃສ່ຫຍັງອັນນັ້ນ? ລວກແຕ່ຜັກຊື່ໆບໍ່ລະ? ໂດຍ. ໂດຍ. ໂອ້ ໃສ່ລະຊາວໜູນາ ມີຫັ້ນເດ້ ມາໃຫ້ທາງນ້ອງເພິ່ນຕິ ທາງນ້ອງໄມ້ເພິ່ນ. ນ້ອງນ້ອຍນີ້ຕຳແຈ່ວບໍ່? ນ້ອງນິດເນາະ. ໂດຍ ເອົາໃຫ້ເພິ່ນໂລດ. ຊິໃຫ້ນ້ອງໄມ້ເພິ່ນກັບນ້ອງນ້ອຍ ອັນ ແກງໝີ່ໃຫ້ກິນເນາະມື້ນີ້ເນາະ. ໂດຍ. ເອົາໝີ່ມາໃຫ້ນ້ອງໄມ້ກັບນ້ອງນ້ອຍເພິ່ນມື້ນີ້ພີ່ນ້ອງເອີຍ. ຂອບໃຈກ່ອນ. ຂອບໃຈເດີ. ຂອບໃຈຜູ້ໃຫຍ່ໃຈບຸນເພິ່ນເດີ ບໍ່ແມ່ນວ່າຂອງສາວໜູນາເອງໄດ໋. ຂອງໃຜສາວໜູນາ? ນ້ຳຈິດນ້ຳໃຈຂອງພໍ່ບຸນເພິ່ນ. ໂດຍ. ທາງ USA. ໂດຍ. ໃຫ້ທາງນ້ອງໄມ້ແກງໃສ່ກັບໝີ່ບໍ່? ໂດຍ. ບໍ່ ສາວໜູນາ? ໃຫ້ນ້ອງໄມ້ເພິ່ນ ໂດຍ ແກງໝີ່ໃສ່ກັບຜັກເດ້. ໂອ້ ແລ້ວກະກ່ອນອື່ນໃຫ້ນ້ອງໄມ້ກັບນ້ອງນ້ອຍຂອບໃຈ. ຂອບໃຈກ່ອນ ຢ່າເວົ້າ. ຂອບໃຈຜູ້ໃຫຍ່ໃຈບຸນເພິ່ນ. ໂອເຄ ພີ່ນ້ອງເອີຍນະ ຄ່ຳມືດຕື້ໆແລ້ວເນາະ ນ້ອງໄມ້ເນາະ. ໂດຍ. ໂດຍ. ທາງສາວໜູນາເພິ່ນກໍຊິຫິວແດ່ພີ່ນ້ອງເນາະ ຫິວເຂົ້າແດ່. ໂພດຢູ່ບໍ່ໝໍ້ຫັ້ນນ້ອງໄມ້? ນີ້ກຳລັງ ກຳລັງໝໍ້ ກຳລັງໂພດພີ່ນ້ອງເນາະ. ພີ່ນ້ອງເອີຍເນາະ ທາງນ້ອງນ້ອຍນ້ອງໄມ້ເພິ່ນມາຄົບໜ້າຄົບຕາແລ້ວພີ່ນ້ອງເອີຍເນາະ. ທີແລກສະໜິດມາເພິ່ນກະ ນ້ອງນ້ອຍເພິ່ນກະຍັງບໍ່ທັນໄດ້ມາພີ່ນ້ອງເອີຍເນາະ. ທາງເອື້ອຍເພິ່ນ ທາງນ້ອງໄມ້ກໍເລີຍວ່າ ຊິແຕ່ງຢູ່ຄົວກິນຖ້ານ້ອງນ້ອຍນີ້ແຫຼະພີ່ນ້ອງເນາະ. ມາແຕ່ເຮັດວຽກເຮັດງານນີ້ແຫຼະ ມາແຕ່ທຳງານພີ່ນ້ອງເອີຍເນາະ. ເຂົ້າວຽກເລີຍຊະເນາະ ບ່າວມິກເນາະ. ໂດຍ ໂດຍ. ໂດຍ. ມື້ນີ້ສະໜິດກະມາຫາທາງນ້ອງໄມ້ນ້ອງນ້ອຍເນາະ ເພາະວ່າມີທາງພໍ່ຮັກຂອງສາວນິດເນາະ ທາງ USA ເນາະ. ໂດຍ. ໂດຍເພິ່ນເອົາຈຳນວນເງິນທີ່ວ່າ 500,000 ໃຫ້ສະໜິດເນາະ ເພິ່ນວ່າ ໂດຍ ໃຫ້ສະໜິດເຮັດຈັ່ງໃດກໍໄດ້ ເພິ່ນວ່ານະ ແຕ່ວ່າສະໜິດຊິຈັດເປັນແບບຖົງຢາງຊີບໃຫ້ທາງນ້ອງນ້ອຍນ້ອງໄມທັງສອງຄົນເລີຍໄດ໋. ໂດຍ. ໂດຍ ໃນນັ້ນກໍຊິມີເກືອແປ້ງນົວນີ້ແຫຼະ ພີ່ນ້ອງເອີຍເນາະ ແບບສິ່ງຈຳເປັນນີ້ແຫຼະ ໃຫ້ທາງນ້ອງນ້ອຍເພິ່ນພໍໄດ້ໃຊ້ໃນກິນເນາະ ແຕ່ງຢູ່ຄົວກິນເນາະ ຄັນຊື້ຢ່າງອື່ນກໍໄດ້ຢູ່ພີ່ນ້ອງເອີຍເນາະ ແຕ່ວ່າມັນຕ້ອງ ຄັນຊື້ປະເພດຂະໜົມເຂົ້າຕົ້ມກິນໄປ ແລ້ວກະທາງຄອບຄົວພໍ່ແມ່ອີກເນາະຫຼານເນາະ. ໂດຍ. ໂດຍ ເພາະວ່າເພິ່ນໄດ້ໃຊ້ຈ່າຍນີ້ແຫຼະພີ່ນ້ອງເອີຍ. ມາ ບ່າວມິກເອີຍ ເນາະ ຖົງຢາງຊີບເຮົາພີ່ນ້ອງ ໃຫ້ບ່າວມິກເພິ່ນເນາະ ຈັບມາໃຫ້ເລີຍເນາະ. ນີ້ ຕອນນີ້ກະຊິມອບໃຫ້ທາງນ້ອງທັງສອງເລີຍ. ຂອບໃຈເດີ. ໂດຍ ເພາະວ່າທາງອັນນີ້ກໍແມ່ນພໍ່ບຸນເພິ່ນຝາກມາໃຫ້ ບໍ່ແມ່ນຂອງສະໜິດເອງເດີຫຼ້າເດີ. ໂດຍ. ໂດຍ ໃຫ້ນ້ອງທັງສອງຂອບມົກຂອບໃຈທາງພໍ່ບຸນເພິ່ນ USA ພໍ່ຮັກສະໜິດເດີ. ໂດຍ. ໂດຍ ຂອບໃຈຫຼາຍໆເດີ ພໍ່ໃຫຍ່ບຸນ ຂໍໃຫ້ມີສຸຂະພາບເຂັ້ມແຂງ ແຂງແຮງ ເຮັງໆ ປັງໆ ລ່ຳລວຍເມືອໜ້າ. ໂດຍ ສາທຸ. ໂດຍ ນ້ອງທັງສອງເພິ່ນກໍດີໃຈພີ່ນ້ອງເອີຍເນາະ ດີໃຈແລ້ວກໍຕື່ນເຕັ້ນເນາະຫຼ້າເນາະ. ໂດຍ. ເພິ່ນອວຍພອນໃຫ້ເນາະ. ມີຫຍັງແດ່ໃນຫັ້ນລະ ເບິ່ງເນາະ ມີໄຂ່ເນາະ. ໂດຍ. ມີໄຂ່ ແລ້ວກໍປາແດກ ເກືອ ແປ້ງນົວ ແລ້ວກໍມີປາກະປ໋ອງພີ່ນ້ອງເນາະ ແລ້ວກໍມີ. ໂດຍ. ແລ້ວກໍ ໂດຍ ບູລຸດ. ນ້າສາວມາໃຫ້ແບບນີ້ນີ້ ໃຊ້ໄດ້ຫຼາຍມື້ເຕີບບໍ່? ເກືອແປ້ງນົວຫຼາຍເດືອນເຕີບບໍ່? ຈັ່ງໃດ? ໂດຍ. ຍັງມີກິນຢູ່ບໍ່ດຽວນີ້ກະລະ? ເບິດແລ້ວໝາກເຜັດ. ເບິດແລ້ວໝາກເຜັດ ພໍດີເນາະ ໂດຍ ນ້າສາວນິດເອົາມານີ້ເນາະ. ພີ່ນ້ອງເອີຍເນາະ ໂອເຄ ໄດ້ຫຼາຍມື້ໄດ້ອັນນີ້ເຕີບເດ້ເນາະຫຼານເນາະ. ໂດຍ. ໂດຍ ເຫັນຄລິບກ່ອນຄືວ່າສາວໜູນາມາໃຫ້ຢູ່ ຍັງຢູ່ບໍ່ລະ? ມີເບິດແລ້ວ ຍັງແຕ່ເກືອແປ້ງນົວ. ຍັງແຕ່ເກືອແປ້ງນົວ. ໂດຍ. ຊ່ວງນີ້ນີ້ກະຫຼາຍຄົນບໍ່ລະມາຫາ ແຂກເພິ່ນມາຫາຫຼາຍບໍ່? ຫຼາຍຢູ່. ຫຼາຍຢູ່. ດີໃຈບໍ່ເພິ່ນມາ? ດີໃຈ. ດີໃຈ. ໂດຍ. ນ້ອງນ້ອຍເດ? ດີໃຈ. ທາງນ້ອງນ້ອຍກໍດີໃຈພີ່ນ້ອງເອີຍເນາະ. ໃຊ້ຫຼາຍມື້ຫຼາຍເດືອນເຕີບເດ້ ໃຫ້ນ້ອງໃຊ້ຈ່າຍໃນຄອບຄົວເດີ ເຮັດກິນເຮັດຢາກນີ້ແຫຼະ. ໂດຍ. ບໍ່ມີກໍໄດ້ ພໍໄດ້ໃຊ້ພີ່ນ້ອງເນາະ ໃຫ້ທາງນ້ອງທາງນຸ່ງເພິ່ນ. ໂອເຄ ພີ່ນ້ອງເອີຍເນາະ ສະໜິດກໍໄດ້ມາມອບໃຫ້ທາງນ້ອງນ້ອຍເພິ່ນທັງສອງພີ່ນ້ອງ ນ້ອງໄມ ແລ້ວກໍນ້ອງນ້ອຍ ຫຼືວ່ານ້ອງໄມ ຫຼືວ່ານ້ອງແອມ ພີ່ນ້ອງເອີຍເນາະ. ເປັນຕາແພງພີ່ນ້ອງເນາະ. ເອົາ ສຳລັບຄລິບນີ້ພີ່ນ້ອງເອີຍເນາະ ສະໜິດກໍບໍ່ມີຫຍັງຫຼາຍເນາະ ຊິໃຫ້ທາງທີມງານເພິ່ນເນາະ ອັບເດດຕໍ່ ທາງບ່າວມິກ ຫຼືວ່າສາວໜູນາເນາະ ຫຼືວ່າບ່າວຊາຍ ຖ້າເພິ່ນໄດ້ມາເນາະ ບ່າວຊາຍ Channel ເພິ່ນກໍຕິດທຸລະພີ່ນ້ອງເອີຍເນາະ. ສະໜິດກໍຊິໄດ້ມີທຸລະແດ່ພີ່ນ້ອງເອີຍເນາະ ນຳບ່າວມິກ. ໂດຍ. ຊິໃຫ້ທີມງານເພິ່ນອັບເດດຕໍ່ເນາະ ທີ່ວ່ານ້ອງໄມເພິ່ນແຕ່ງຢູ່ຄົວກິນນີ້ແຫຼະພີ່ນ້ອງເອີຍເນາະ ເພາະວ່າສະໜິດກໍຕິດທຸລະແດ່ແປັບໜຶ່ງ. ສະໜິດຊິໄດ້ອອກໄປກ່ອນເດີນ້ອງໄມເດີ. ໂດຍ. ຊິໄດ້ກັບ ຫຼືວ່າໄປວຽກກ່ອນຄາວໜຶ່ງ ຈັກໜ້ອຍສະໜິດກໍຊິມາຫາທາງທີມງານເພິ່ນອີກຕໍ່ເດີ. ໂດຍ. ສະໜິດລົງກ່ອນເດີ. ໂດຍ. ຂອບໃຈຫຼາຍໆເດີ. ໂດຍ ໂດຍ. ເຈົ້າບ່າວມິກເອີຍເນາະ ຄ່ຳມືດແລ້ວພີ່ນ້ອງ. ມາ ໄມ້ ນ້ອງໄມ້ ກັບບໍ່ໄດ້ເອົາໄມ້ນີ້ກະສ່ຳບໍ່ອັນນີ້ເດ້ເນາະພີ່ນ້ອງ. ໄມ້ກະໄມ້ທາງບ່າວອານົງພີ່ນ້ອງເອີຍເນາະ ບ່າວອານົງໃຫ້ໃຊ້ກ່ອນຊ່ວງໜຶ່ງເພິ່ນວ່າ ເພິ່ນກະອັນນີ້ແດ່ພີ່ນ້ອງ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ສະໜິດກໍມາຫາທາງນ້ອງໄມເນາະ ແລ້ວກໍນ້ອງນ້ອຍເພິ່ນພີ່ນ້ອງ ມາອັບເດດເນາະ ໃນການທີ່ວ່າດຳລົງຊີວິດ ຫຼືວ່າໃຊ້ຊີວິດປະຈຳວັນຂອງເພິ່ນພີ່ນ້ອງເນາະ. ທາງນ້ອງໄມເພິ່ນກໍແຕ່ງຢູ່ຄົວກິນທາງໃນພີ່ນ້ອງເອີຍເນາະ. ກ່ອນອື່ນກໍຂອບມົກຂອບໃຈເດີເນາະ ພໍ່ບຸນເນາະ ທາງ USA ແລ້ວກໍແມ່ຍ່າເນາະ ທາງ USA ເນາະ ທີ່ວ່າໃຫ້ສາວນິດເປັນສະພານບຸນເນາະ ຝາກ ເຄື່ອງ ຫຼືວ່າຝາກເປັນວັດຖຸ ຫຼືວ່າເປັນຈຳນວນເງິນ ພີ່ນ້ອງເອີຍເນາະ ໃຫ້ສາວນິດມາຕໍ່ຍອດເນາະ ໃຫ້ມາທາງນ້ອງນ້ອຍ ຫຼືວ່ານ້ອງໄມເພິ່ນເນາະ ກໍໄດ້ຮັບແລ້ວ ພີ່ນ້ອງເອີຍເນາະ. ຂອບອົກຂອບໃຈ ໃຫ້ພໍ່ ແລະ ແມ່ຍ່າຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ທຳການຫຍັງງານຫຍັງກໍຂໍໃຫ້ເຮັງປັງໆ ແລ້ວກໍ FC ສູ່ຄູ່ສູ່ຄົນເນາະ ບໍ່ວ່າພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງ ຂໍໃຫ້ຈົ່ງມີສຸຂະພາບແຂງແຮງເນາະ ເຮັງໆປັງໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປ ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເນາະ ບາຍບາຍ ພີ່ນ້ອງ.